ເມື່ອເວົ້າເຖິງຖ້ຳພະ, ຫຼາຍໆທ່ານອາດຈະຄິດວ່າ ຖ້ຳນີ້ຕັ້ງຢູ່ເມືອງເດີ, ແຂວງເດີ ຂອງປະເທດລາວ. ຖ້ຳພະມີຊື່ເອີ້ນຄືກັນຢູ່ຫຼາຍເກືອບທຸກແຂວງ ເຊັ່ນ ແຂວງຊຽງຂວາງ, ວຽງຈັນ, ຄຳມ່ວນ ແລະ ແຂວງອື່ນໆ. ແຕ່ມື້ນີ້ພວກເຮົາຂໍແນະນຳທ່ານໄປຮູ້ຈັກກັບຖ້ຳພະເມືອງຊຳເໜືອ ແຂວງຫົວພັນ. ເຮົາມາເບິ່ງນຳກັນວ່າຈະມີຈຸດເດັ່ນ ແລະ ມີປະຫວັດຄວາມເປັນມາຄືແນວໃດ ຈຶ່ງເອີ້ນວ່າຖ້ຳພະ. ຖ້ຳພະບ້ານຖ້ຳ ເປັນຖ້ຳຫີນປູນທຳມະຊາດ, ຕັ້ງຫ່າງຈາກເທດສະບານເມືອງຊຳເໜືອໄປທາງທິດຕາເວັນຕົກປະມານ 12 ກິໂລແມັດ ຕາມເສັ້ນທາງພາທີ. ຈຸດເດັ່ນຂອງຖ້ຳແຫ່ງນີ້ ໄດ້ມີການບູລະນະ ແລະ ສ້າງສິ່ງອຳນວຍຄວາມສະດວກຫຼາຍສິ່ງຫຼາຍຢ່າງ ເປັນຕົ້ນແມ່ນ ກໍ່ສ້າງຂັ້ນໄດ ແລະ ນາກ ຢູ່ສອງຟາກຂັ້ນໄດ ດ້ວຍການຕົບແຕ່ງລວດລາຍສິລະປະອັນປະນີດ ນັບແຕ່ແຄມທາງເຍີຂຶ້ນຫາປາກຖ້ຳ ປະກອບມີສອງພັກ ມີຄວາມຍາວທັງໝົດເກືອບ 50 ແມັດ. ກໍ່ສ້າງປະຕູໂຂງ, ສ້າງສາລາພັກຜ່ອນ, ສາລາໄຫວ້ພະ, ຮູບປັ້ນພະກຸມານ, ຊ້າງ ແລະ ນາງທໍລະນີ ຢູ່ປາກຖ້ຳ. ພາຍໃນຖ້ຳມີພະທັງໝົດ 11 ອົງ, ໃນນີ້ພະເຍີໜຶ່ງອົງ, ພະກາງສາມອົງ ແລະ ພະນ້ອຍເຈັດອົງ, ເຊິ່ງແມ່ນຫຼາຍພາກສ່ວນ ນັບທັງພາຍໃນ ແລະ ຕ່າງປະເທດ ຮ່ວມກັນເປັນເຈົ້າສັດທາສ້າງຂຶ້ນ. ພໍ່ເຖົ້າ ທອງເພັງ ອາຍຸ 81 ປີ, ປະຊາຊົນບ້ານຖ້ຳ ເລົ່າສູ່ຟັງວ່າ ຖ້ຳພະໄດ້ມີປະຫວັດຄວາມເປັນມາຍາວນານປະມານ 500 ກວ່າປີມາແລ້ວ. ເຊື່ອກັນວ່າຖ້ຳແຫ່ງນີ້ມີຈຸດເລີ່ມຕົ້ນຈາກວັດວິຊຸນ ແຂວງຫຼວງພະບາງ ແລ້ວມາປ່ອງເຊີຈຸດບ້ານຖ້ຳ ເມືອງຊຳເໜືອ ແຂວງຫົວພັນ. ລັກສະນະວ່າຖ້ຳນີ້ລະ ເມື່ອສວດປູ່ຈອມສີເມືອງຫຼວງເນາະ. ຫຼັງນັ້ນ ແຕ່ກ່ອນສັງຄົມສະບາຍເລີຍ ອັນຜີຍັກລະອອກມາກິນເນາະ ອອກມາກິນຄົນແຕ່ບ້ານຖ້ຳນີ້ ແຕ່ບ້ານຖ້ຳນີ້ ໂອ້ ຢູ່ບໍ່ໄດ້ ແລ້ວບັດນີ້ເຂົາຈັ່ງມີແຜນການ ເຈົ້າແຂວງມັນຈັ່ງມາຕັນຕັງຫຼວງພະບາງ ຈັ່ງມາຕັນຕັງນີ້ ແມ່ນຮູ ລັກສະນະເອົາຫີນຖິ້ມເຊີ ແຕ່ຕັ້ງເໜືອນີ້ມັນເອົາແຕ່ອັນໜ້າສູງຫີນນະ ກ້ອນຊ່ຳນີ້ຊ່ຳເດີ ຕັ້ງເຕີແຕ່ໜ້າຫຼຸມເມັດຊິດ ການນັ້ນມານີ້ບໍ່ມີຫີນກ້ອນໜຶ່ງໃດ ລົງເມືອເບິ່ງ ການນັ້ນເມືອມີເອ ການນັ້ນລົງມີເອ ແຕ່ວ່າເອົາໄວ້ເຊີຖ້ຳນີ້ ຫຼັງຈາກເຊີຖ້ຳເຕັມເນາະ ເຕັມຊັ້ນ ເຕັມຈັ່ງກໍ່ພະເຈົ້າອັດ ແມ່ນຊັ້ນ. ນັ້ນແມ່ນເລື່ອງເລົ່າທີ່ເລົ່າປາກຕໍ່ປາກສືບກັນມາ. ຄຳວ່າບ້ານຖ້ຳ ແມ່ນໄດ້ມາຈາກຊື່ຂອງຖ້ຳພະ. ເນີຊື່ເດີມກໍເຊີຊື່ວ່າບ້ານຖ້ຳ. ຕໍ່ມາເນີຊ່ວງທີ່ມີການລະບາດຂອງພະຍາດຮ້າຍແຮງ ເຮັດໃຫ້ຄົນເສຍຊີວິດຫຼາຍຄົນ, ຊາວບ້ານໄດ້ປ່ຽນຊື່ເດີມເອີ້ນວ່າບ້ານປອດ. ຕົກມາເຖິງລະບອບຝຣັ່ງປົກຄອງ ຈຶ່ງປ່ຽນຊື່ມາເອີ້ນບ້ານຖ້ຳຄືນເມີຈົນເຖິງປັດຈຸບັນ. ເຊິ່ງໃນຄວາມເປັນຈິງແລ້ວ ແລະ ຕາມຄວາມເຄົາລົບນັບຖືນັ້ນ ຖືວ່າຖ້ຳພະເປັນສະຖານທີ່ສັກສິດແຫ່ງໜຶ່ງຂອງປະຊາຊົນຊາວບ້ານຖ້ຳ ກໍຄືຊາວແຂວງຫົວພັນ ແລະ ການສ້າງຖ້ຳພະນີ້ຂຶ້ນມາ ເພື່ອເປັນປູຊະນີຍະສະຖານທີ່ສຳຄັນ, ເປັນບ່ອນສັກກາລະບູຊາ ເຄົາລົບນົບໄຫວ້ຂອງພຸດທະສາສະນິກະຊົນທົ່ວໄປ. ປັດຈຸບັນຖ້ຳພະແຫ່ງນີ້ໄດ້ບັນທຶກເຂົ້າເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳຂອງເມືອງຊຳເໜືອໄປແລ້ວ ແລະ ມີຫຼາຍທ່ານກໍເຄີຍໄດ້ໄປທ່ຽວຊົມ, ໄປກາບໄຫວ້ບູຊາໃນໂອກາດງານບຸນຕ່າງໆມາແລ້ວ. ແຕ່ກໍອາດຈະມີບາງທ່ານກໍຍັງບໍ່ທັນມີໂອກາດໄດ້ໄປເທື່ອ. ເມື່ອທ່ານຮູ້ປະຫວັດຄວາມເປັນມາຂອງຖ້ຳພະແລ້ວ, ຂໍເຊີນຊວນແຂກຄົນທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມຖ້ຳແຫ່ງນີ້ຫຼາຍຂຶ້ນ. ຮັກສາເມືອງລາວ, ທ່ຽວເມືອງລາວ, ຊ່ວຍສົ່ງເສີມເສດຖະກິດລາວກ້າວໄກ. ຖ້າທ່ານໃດມີຈຸດປະສົງຢາກໄປທ່ຽວ, ໄປກາບໄຫວ້ສັກກາລະບູຊາ ກໍສາມາດໄປໄດ້. ເຊິ່ງເດີນທາງອອກຈາກເທດສະບານຕົວເມືອງຊຳເໜືອ ມຸ່ງໜ້າຂຶ້ນເມືອຕາມເສັ້ນທາງຍ່າງພາທີ ໃຊ້ເວລາເດີນທາງປະມານ 15 ເຖິງ 20 ນາທີ ກໍຈະຮອດຈຸດໝາຍປາຍທາງ ສະຖານທີ່ດັ່ງກ່າວຢູ່ຕິດກັບບ້ານ, ເກີກັບປ້ຳນ້ຳມັນ, ມີບ່ອນຈອດລົດສະດວກສະບາຍ ແລະ ມີຮ້ານຂາຍເຄື່ອງ, ຮ້ານອາຫານຢູ່ພາຍໃນບ້ານຄອຍບໍລິການ. ເມື່ອທ່ານເຂົ້າໄປທ່ຽວຊົມແລ້ວ, ຮັບຮອງວ່າທ່ານຈະບໍ່ຜິດຫວັງແນ່ນອນ.